ສົງໄສໝູອ້ວນມີທາງໄປເດ້ ແມ່ມັນມັດຜົມມັນນະ ມັດຈຸກວ່າຊັ້ນ ພາຍ່າງເລາະໄອເຕັກວ່າຊັ້ນ. ບັດນີ້ມາຮອດໄອເຕັກແລ້ວເດ້ ພາຍ່າງເລາະເວີຍ ແມ່ມັນຈູງແຂນ ໂອ້ ຍ່າງ ສ່ວນຫຼາຍດຽວນີ້ຍ່າງແລ້ວກະ ຄັນຈັບແຂນແລ້ວ ໂອ້ ບໍ່ຢາກໄປພຸ້ນເດ້ ຢາກໄປເອງພຸ້ນນະ ບໍ່ມັກໃຫ້ຈັບແຂນເດ້ບັດນີ້. ພໍດີຍ່າງມາເຈີຮ້ານເກີບເນາະ ໂອ້ ໝູອ້ວນມັນບໍ່ຢາກຍ່າງພຸ້ນນະ ກາຍຮ້ານນີ້ ໄດ້ຈູງມືແມ່ມັນຍ່າງມາຮ້ານເກີບນະ ມັນຢາກໄດ້ເກີບແຮງ ທີ່ວ່າເກີບນີ້ເປັນເກີບທີ່ມີສຽງເນາະ ເວລາໃສ່ຢຽບ ມີສຽງດັງແປດໆໆໆ ພຸ້ນນະ. ໝູອ້ວນເພິ່ນເລືອກພຸ້ນນະ ໄປເຂ່ຍເກີບເຂົາຖິ້ມໝົດຊ້ຳບັດນີ້. ເຈົ້າຂອງຮ້ານໄຄແທ້ ເຈົ້າຂອງຮ້ານເພິ່ນໃຈດີ ເພິ່ນວ່າ ເອີ ບໍ່ເປັນຫຍັງວ່າຊັ້ນ ເລືອກໂລດ ເລືອກ ຄັນມັກຄູ່ໃດແລ້ວກໍລອງໄດ້ເນາະ ເພິ່ນບໍ່ອັນນັ້ນຫຼາຍດອກ ເພິ່ນວ່າລອງໂລດ. ແມ່ມັນກໍເລືອກ ລອງຈັກສອງສາມຄູ່ນີ້ ລອງໃຫ້ໝູອ້ວນນະ. ຫຼັງຈາກເລືອກແລ້ວນີ້ ເລືອກໄປເລືອກມາກໍສຸບໃສ່ສອງສາມຄູ່ແລ້ວ ຫາກບໍ່ຖືກໃຈແມ່ມັນເດ້ ບໍ່ແມ່ນລູກຊິໃສ່ ລູກຈະໃສ່ຫາກບໍ່ຖືກໃຈແມ່ມັນຈັກເທື່ອເນາະ. ເອົາ ໃສ່ ໃສ່ ໃສ່ໄປເລີຍບັດນີ້ ໃສ່ຍ່າງໂລດເນາະ. ວ່າ ໂອ້ ຮ້ານນີ້ເກີບຫຼາຍຂະໜາດເດີ ຮ້ານນີ້ແມ່ນແຕ່ເກີບງາມໆ ເກີບອີ່ໝູໃສ່ນີ້ຫຼາຍຂະໜາດເນາະ. ຫຼັງຈາກນັ້ນກໍພາກັນມາຂີ່ໂຕກະທິງພຸ້ນນະ. ໝູອ້ວນນີ້ຂຶ້ນບໍ່ຢາກລົງເດີ ໝູອ້ວນນີ້ພຸ້ນນະ. ໂອ້ຍ ຕາຊັງແທ້ເດເນາະ ໝູອ້ວນນີ້. ແມ່ນວ່າ ລົງ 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 ຫິວເຂົ້າ ຈະໄປກິນເຂົ້າ ບໍ່ລົງອີກ ໜ້າບູດພຸ້ນນະ ໜ້າບູດແທ້ ບູດວ່າຮ້າຍແມ່ມັນ ຫຼັບຕາສັ່ງໃຫ້ແມ່ມັນອີກເດ້ເນາະ. ຫຼັງຈາກນັ້ນເນາະ ກໍພາກັນມາຊິກິນເຂົ້າເດນີ້ເນາະ ສັ່ງເຂົ້າສັ່ງນ້ຳ ກິນເຂົ້າແລ້ວກໍຈະພາກັນອອກເມືອເດ້ນີ້ເນາະ. ສັ່ງແລ້ວເດ້ ໝູອ້ວນມາກິນເນາະ. ເອົາ ທ້າຍນີ້ກໍຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈແດ່ ເພື່ອສ້າງຄລິບໃໝ່ໆເນາະ. ຄລິບ ຫຼືວ່າວິດີໂອໃດທີ່ບໍ່ເໝາະສົມ ຫຼືວ່າບໍ່ຄັກ ບໍ່ອັນນັ້ນ ຢາກໃຫ້ສ້າງຄລິບ ກໍຄອມເມັນມາເດີ. ຂໍຂອບໃຈ.